ນີ້ແມ່ນເມືອງບັກມຸດ ຢູ່ພາກຕາເວັນອອກຂອງຢູເຄຣນ ທີ່ເຄີຍເບິ່ງເປັນຄືແນວນີ້ ກ່ອນທີ່ເມືອງນີ້ຈະຖືກຄຸ້ມຄອງໂດຍກອງທັບຣັດເຊຍໃນລະດູບານໃໝ່ປີ 2023. ທ່ານນາງ ກາຣີນາ ກຣາໂນ ໄດ້ຫຼົບໜີຈາກເມືອງນີ້ກັບຄອບຄົວຂອງລາວໃນຊ່ວງເລີ່ມຕົ້ນການບຸກລຸກເຕັມຮູບແບບຂອງຣັດເຊຍເມື່ອໜຶ່ງປີກ່ອນ. ດຽວນີ້ທ່ານນາງກ່າວວ່າ ລາວບໍ່ມີບ່ອນໃດທີ່ຈະກັບຄືນໄປ. ທ່ານນາງ ກາຣີນາ ກຣາໂນ ອົບພະຍົບຊາວຢູເຄຣນ ກ່າວຜ່ານຊູມໃນພາສາຢູເຄຣນວ່າ, ໃນເດືອນຕຸລາປີ 2022 ຂ້ອຍໄດ້ເຫັນວິດີໂອທາງອອນລາຍຈາກເມືອງນີ້ ແລ້ວຈື່ຕຶກອາພາດເມັນຂອງຂ້ອຍໄດ້. ມຸມຫ້ອງນອນຂອງລູກສາວຂ້ອຍແມ່ນຍັງຢູ່ທີ່ນັ້ນ. ໂຕະໜ່ວຍໜຶ່ງຍັງຕັ້ງຢູ່ຄືເກົ່າ, ຈໍໂທລະພາບກໍຕັ້ງຢູ່ເທິງໂຕະ, ແຕ່ທຸກສິ່ງທຸກຢ່າງອື່ນໆໄດ້ຖືກທຳລາຍ. ທ່ານນາງ ກຣາໂນ ໄດ້ດຳລົງຊີວິດຢູ່ໃນໂປແລນກັບຄອບຄົວຂອງລາວເປັນປີທີສາມແລ້ວ. ລາວກ່າວວ່າເປັນໄປໄດ້ສູງທີ່ລາວຈະບໍ່ກັບຄືນໄປຢູເຄຣນ. ທ່ານນາງ ກາຣີນາ ກຣາໂນ ອົບພະຍົບຊາວຢູເຄຣນ ກ່າວໃນພາສາຢູເຄຣນຜ່ານຊູມວ່າ, ຂ້ອຍໄດ້ປັບປຸງພາສາໂປແລນ, ໄດ້ສອບຜ່ານລັດຢູ່ລະດັບ B1, ໄດ້ເຂົ້າຮຽນຫຼັກສູດບັນຊີຕ່າງໆຂອງໂປແລນ. ລູກສາວຂອງຂ້ອຍກໍໄດ້ເຂົ້າຮຽນມະຫາວິທະຍາໄລ, ເພາະສະນັ້ນເປັນໄປໄດ້ສູງທີ່ສຸດພວກເຮົາຈະຢູ່ທີ່ນີ້. ຊາວຢູເຄຣນໂດຍສ່ວນໃຫຍ່ທີ່ໄດ້ຫຼົບໜີສົງຄາມ ກໍມີທັດສະນະແບບດຽວກັນກັບທ່ານນາງ ກຣາໂນ, ກ່າວໂດຍທ່ານ ເຮີລິບ ວິຊິດສະກີ ຜູ້ອຳນວຍການບໍລິຫານຂອງສູນກາງເພື່ອຍຸດທະສາດດ້ານເສດຖະກິດ, ເຊິ່ງເປັນອົງການຄົ້ນຄວ້າທີ່ບໍ່ຂຶ້ນກັບລັດຖະບານໃນນະຄອນຫຼວງກີຢິບ. ທ່ານ ວິຊິນສະກີ ກ່າວໃນພາສາຢູເຄຣນວ່າ, ພວກເຮົາໄດ້ເຮັດການສຳຫຼວດເມື່ອທ້າຍປີ 2022 ແລະ ໄດ້ພົບວ່າ 50% ຂອງຊາວຢູເຄຣນອົບພະຍົບມີເຈດຕະນາຢ່າງແຈ່ມແຈ້ງທີ່ຈະກັບຄືນປະເທດ. ດຽວນີ້ຈຳນວນເປີເຊັນໄດ້ຫຼຸດລົງຮອດປະມານ 20%. ການຂາດຄວາມປອດໄພເປັນປັດໄຈຫຼັກອັນໜຶ່ງ, ທ່ານ ວິຊິນສະກີ ກ່າວ. ທ່ານນາງ ມາກາຣີຕາ ຊິດນິກ ເປັນຄູ່ຮ່ວມກໍ່ຕັ້ງກຸ່ມເຄື່ອນໄຫວທີ່ເອີ້ນວ່າ ໂຮກາ. ທ່ານນາງກ່າວວ່າ ອຸປະສັກອື່ນໆລວມມີການຂາດແຄນວຽກ ແລະ ທີ່ຢູ່ອາໄສ. ທ່ານນາງ ຊິດນິກ ກ່າວຜ່ານສະໄກວ່າ, ບໍ່ວ່າຈະເປັນພື້ນຖານໂຄງລ່າງ, ໂຮງຮຽນ ຫຼື ໂອກາດຕ່າງໆສຳລັບເດັກໆ, ສິ່ງທັງຫຼາຍເຫຼົ່ານີ້ເປັນປັດໄຈອັນສຳຄັນທີ່ຈະສົ່ງຜົນຕໍ່ການຕັດສິນໃຈໃຫ້ກັບຄືນ ຫຼື ຈະຢູ່ຕ່າງປະເທດ. ທ່ານນາງ ຊິດນິກ ໄດ້ອາໄສ ແລະ ເຮັດວຽກຢູ່ໃນໂປແລນເປັນເວລາ 7 ປີ, ແຕ່ເມື່ອສົງຄາມໄດ້ເລີ່ມຂຶ້ນ, ລາວໄດ້ຕັດສິນໃຈກັບຄືນໄປຢູເຄຣນ. ທ່ານນາງ ຊິດນິກ ໄດ້ອະທິບາຍວ່າ, ໃນຖານະເປັນຄົນຜູ້ໜຶ່ງທີ່ມີປະສົບການໃນດ້ານການຍົກຍ້າຍຖິ່ນຖານ, ຂ້ອຍເຂົ້າໃຈເຖິງຄວາມຢ້ານກົວ ແລະ ຄວາມຍາກລຳບາກຂອງພວກຄົນເຫຼົ່ານັ້ນ. ອີງຕາມສູນເພື່ອຍຸດທະສາດດ້ານເສດຖະກິດ, 80% ຂອງຊາວຢູເຄຣນອົບພະຍົບເຮັດວຽກງານຕ່າງໆທີ່ຕ້ອງການຄຸນສົມບັດຕ່ຳກວ່າທີ່ພວກເຂົາມີຢູ່. ນັກຊ່ຽວຊານດ້ານນະໂຍບາຍການຍົກຍ້າຍຖິ່ນຖານ, ທ່ານ ແອນດຣີ ໄກດູສກີ ເຊື່ອວ່າຫຼາຍຄົນໂດຍທຳມະຊາດແລ້ວຈະຢາກຟື້ນຟູສະຖານະຂອງພວກເຂົາເຈົ້າ ແລະ ເລືອກທີ່ຈະກັບຄືນໄປອີກເມື່ອໃດທີ່ມີສັນຕິພາບ ແລະ ສະພາບການທີ່ເອື້ອອຳນວຍໃຫ້ ບາງສິ່ງບາງຢ່າງທີ່ລັດຖະບານຂອງຢູເຄຣນຈະຕ້ອງຫາວິທີທາງ. ທ່ານ ໄກດູສກີ ກ່າວໃນພາສາຢູເຄຣນວ່າ, ໃຫ້ລັດສ້າງເງື່ອນໄຂຕ່າງໆສຳລັບການພັດທະນາທຸລະກິດທີ່ນີ້. ຜູ້ຈ້າງງານຈະຕ້ອງວ່າຈ້າງຊາວຢູເຄຣນອົບພະຍົບຜູ້ທີ່ກັບຄືນມາ, ໂດຍສະໜອງໂອກາດທີ່ຈະເຮັດວຽກໃຫ້ແກ່ພວກເຂົາຢູ່ທີ່ນີ້ ແລະ ຮັບເງິນຄ່າເຊົ່າທີ່ຢູ່ອາໄສ. ມັນຍັງບໍ່ມີຄວາມກະຈ່າງແຈ້ງທີ່ວ່າພວກຄົນເຫຼົ່ານັ້ນໄດ້ຖືກບັງຄັບໃຫ້ຢູ່ໃນຢູເຄຣນຫຼືບໍ່ໃນລະຫວ່າງສົງຄາມນັ້ນ, ຍັງຈະຢູ່ຕໍ່ໄປຫຼັງຈາກບັນຫາຂັດແຍ່ງຍຸຕິ. ທ່ານ ໄກດູສກີ ກ່າວອີກວ່າ, ຫຼັງຈາກເຂດຊາຍແດນເປີດຄືນໃໝ່, ຊາວຢູເຄຣນທຸກຫ້າຄົນໃດອາດອອກໄປ. ສະນັ້ນ, ມັນຄຸ້ມຄ່າທີ່ຈະພິຈາລະນາເຖິງເງື່ອນໄຂຕ່າງໆທີ່ຊາວຢູເຄຣນຜູ້ປະສົບກັບການບຸກລຸກຢ່າງເຕັມຮູບແບບຕໍ່ດິນແດນຂອງຢູເຄຣນຈະອາໄສຢູ່. ອົງການສະຫະປະຊາຊາດກ່າວວ່າ ມີຊາວຢູເຄຣນອົບພະຍົບປະມານ 7 ລ້ານຄົນໃນທົ່ວໂລກ, ເທົ່າກັບເກືອບໜຶ່ງສ່ວນຫົກຂອງປະຊາກອນໃນປະເທດກ່ອນເກີດສົງຄາມ. ໄຊຈະເລີນສຸກ VOA.